ເລື່ອງສ່ວນໂຕແດ່ໜ້ອຍໜຶ່ງ ໄດ້ເວົ້າຮອດພີ້ແລ້ວກໍ ຖາມໄດ້ຢູ່ບໍ່? ໄດ້ ຖາມມາໂລດ ມີຫຍັງ ມີຫຍັງສ່ວນຕົວ? ເອົາ ຖາມເລື່ອງຄູ່ເລື່ອງຄອງນີ້ແຫຼະ ເປັນຈັ່ງໃດຊຸມື້ ຍັງກັບໃຜທາງໃດ ຜູ້ບ່າວທາງໃດ ເວົ້າໄດ້ຢູ່ບໍ່? ເວົ້າມາໂລດ ຖາມມາໂລດ. ອັນນັ້ນແຫຼະ ຢູ່ ຄຸຍກັບໃຜກັບຫຍັງຢູ່ຕອນນີ້? ຄຸຍ ຕ່າງຖາມຫຍອກເດີນີ້ເດີພີ່ນ້ອງເດີ ຢ່າວ່າຊັ້ນວ່າຊີ້ເດີ ບໍ່ໄດ້ ປໍ ແທບຈະວ່າບໍ່ໄດ້ສັ່ງ ບໍ່ໄດ້ຄ່ອຍຖາມ ເຫັນກັນເລື້ອຍຢູ່ ກໍຮູ້ຈັກມັກຄຸ້ນໝູ່ຄູ່ກັນກັບເຈ້ອ້ວນເພິ່ນນີ້ກໍ ຄຸຍນີ້ບໍ່? ແຕ່ກີ້ຄືວ່າຜູ້ບ່າວດີເຈ ດີຈາຢາ ເອົາພີ້ມາ ອຸ້ມໜ່ອຍມາ ເປັນຫວັດບໍ່ນະ? ເຈນນີ້ ເຈນ ມານີ້ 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 ພີ້ມານັ່ງນຳແມ່ ເພິ່ນເປັນຫຍັງນະ? ພີ້ມານັ່ງ ສະບາຍດີກັນ ສະບາຍດີກັນ ສະບາຍດີ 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 ເປັນຫຍັງເຈັບທ້ອງຫຍັງນະ? ສະບາຍດີກັນນະ ຮະ? ຊົງຜົມນີ້ງາມແທ້ນີ້ ຊິຄຸຍແທ້ນີ້ມາແມ່. ເຮັດໄວ້ລູກ ມາພີ້ ມາພີ້ ເປັນຫຍັງນະ? ເຈັບທ້ອງບໍ່? ເປັນລະກິນຫຼາຍໂພດໄປຈັກ ໃສ່ ຫາຍໄປແລ້ວ. ນະ ສະບາຍດີເດີພີ່ນ້ອງເດີ ຕອນນີ້ກຳລັງກັບມາແຕ່ມຸກດາຫານພີ່ນ້ອງເອີຍເນາະ ກຳລັງພາຕູ້ແມ່ມາແຕ່ໂຮງໝໍ ມາແຕ່ຟອກໄຕ ຄືເກົ່າຫັ້ນແຫຼະພີ່ນ້ອງ ກຳລັງມາຮອດເຮືອນແລ້ວ. ບັດນີ້ກໍໄດ້ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍເນາະ ມາຮອດຕອນຊິ 6 ໂມງລະ 5 ໂມງ 40 ລະ ຊ່ວງແລງໆ ພີ່ນ້ອງເອີຍເນາະ ຝົນຕົກ ຢູ່ສະຫວັນເຮົາກໍແຕກຈະໆ ມາພີ້ພັດບໍ່ມີຮອດຝົນ. ເຈົ້າ ກິນຢາກ່ອນ ອັນນັ້ນ ກິນແມ ກິນໄປ ເຈນ ມາຫາເຕັງໄດ້ວະ ເຈນນີ້ ເກັບຫຍັງລູກ ເປື້ອນໄດ້ນະ ເປັນຫຍັງ ສະບາຍດີ ສະບາຍດີ ບາຍບາຍ ບາຍບາຍ ຊິໄປໃສ ບາຍບາຍນະ ຮະ ພໍ່ໄປໃສ ພໍ່ໂຕໄປໃສ ໝົດລູກ ໝົດ ພໍ່ໂຕໄປໃສ ພໍ່ອີ່ຫຼ້າໄປໃສ ຮະ ພໍ່ຕຽງໄປໃສ ໄປໃສ ໄປວຽກ ພໍ່ໄປໃສ ໄປວຽກ. ຄືແມ່ເພິ່ນໄດ້ເຫັດໄຂ່ມາ ເອີ້ນເຫັດໄຂ່ບໍ່? ເຫັດໄຂ່ ຫອມໆ ຫຶ່ນໆ ເດ້ພີ່ນ້ອງ. ເຫັດຂາຫຶ່ນ. ອ້າວ ບໍ່ແມ່ນບໍ່? ໂອ້ຍ ຕ່າງຫາກອັນເນາະ ເຫັດໄຂ່ມັນຊິຫຶ່ນ ຄົນລະຢ່າງເບິດ. ສະບາຍດີເດີຕູ້ເດີ. ສະບາຍດີ. ເປັນແນວໃດລອບນີ້? ເຮັດກ່ອນເດີ ເປັນແນວໃດ? ໂອເຄຢູ່ບໍ່? ບໍ່ເປັນແນວໃດ ທຳມະດາ. ຢູ່ ໄປ ໄປ ໄປກໍໄດ້ເດີ ໄປແຫຼະ ຍ່າງໄປໃກ້ແທັກຊີໜ້າ ໄປ ໄປ ໄລ່ໜີບໍ່? ໄລ່ໜີແລ້ວ. ຕຳ ບໍ່ໄດ້ວ່າເອົາເນາະ ເມນູຕຳ ດອກໃຫຍ່ແຕ່ນຳນີ້ຊື້ ມີແຕ່ດອກນ້ອຍໆ. ເທົ່າໃດນີ້? ແສນໜຶ່ງ. ປາຕາຂີ້ແຕກບໍ່? ບໍ່ລະ ສັກເທື່ອ. ແສນໜຶ່ງ ປະມານ 150 ບາດ. ນັ່ງລົງ ບໍ່ ກໍສົ່ງກ່ອນເບິ່ງ. ກິນບໍ່ທອດນະ? ກິນບໍ່ໄກ່ທອດນະ? ຫຶ? ກິນທອດບໍ່? ກິນທອດບໍ່? ຮະ? ກິນທອດບໍ່? ຮະ? ຮະ? ໂອເຄ ກິນຊິເບິດອະ. ແມ່ງໃນຕອນລູກ ເພິ່ນເດ້ລູກ ແກ້ມຄືແດງແທ້ນະ. ເອົ້າ ບໍ່ແຮງແລ້ວບັດນີ້. ໂອ້ ເຮີຍ ເຮີຍ ໂອ້ ຈີນໜາວ ຄືພໍ່ປະນະ ເຮີຍ ຍັງຈຸໜັງເຂັ້ມໃຫ້. ໃຫ້ອີກຕາຍ ບໍ່ໄດ້ຄືເຂົາຊື້ແລ້ວຕາຍ ມັນບໍ່ມີເພິ່ນວ່າ. ເອົ້າ ມື້ນີ້ໃບຄື ອີ່ມໜຳສຳລານບາດນີ້ພີ່ນ້ອງເອີຍ. ໂອ້ ເຈນນີ້ກໍແກ້ຂາດ້ອຍໆຢູ່. ຜົວເພິ່ນໝູນພື້ນ ຕີນກັນເນາະ. ຢາກປາກສູງອະ. ເອີ ເຮັດຫຍັງຫຼັບບໍ່ນີ້ລະ ແມ່ນເພິ່ນງອກ. ນີ້ຄືວ່າຊ່ອງປິວອີກບໍ່? ຮະ? ຊ່ອງປິວອີກບໍ່? ໂອ້ຍເນາະ. ໄດ້ຍິນວ່າຊ່ອງປິວອີກ ເດ້ເນາະ ເອົາຈິດກະປິວແລ້ວ ໄປແລ້ວ. ແມ່ນ ໃສ່ອັນອີ່ຫຍັງ ເສັ້ນເກົ່າບໍ່? ແມ່ນ. ເອົາ ຄືໃສ່ອັນເກົ່າຫົວມັນນະ. ບໍ່ ອັນໃໝ່. ນີ້ມັນເຊື່ອມກັບຊ່ອງທີ່ຖ່າຍຢູ່ນີ້. ບໍ່? ແມ່ນແລ້ວ. ໂອ້ ແຕ່ວ່າຊ່ອງພໍ່ນ້ອງຢູລິຫັ້ນເດ້ ເອົາມາເຊື່ອມກັບຊ່ອງນີ້ ຊ່ອງຖ່າຍຢູ່ດຽວນີ້. ດີເດ້ ໂຕນີ້ບໍ່ປິວ. ຍັງ. ໂຕໃໝ່ ໂຕເກົ່ານີ້. ອັນນີ້ໂຕເກົ່າ. ໂອ້ ໂຕກະຈັກບໍ່ ຈັກຊິເວົ້າແນວໃດ ຊ່ອງບ່າວພາ ອັນນີ້ນະ ຖ່າຍຢູ່ດຽວນີ້ນະ. ຊ່ອງບ່າວພານະ ແຕ່ວ່າຊ່ອງບ່າວລີຕັ້ງໃໝ່ ພໍ່ນ້ອງຢູລິ ແຕ່ວ່າມັນຍັງບໍ່ໄດ້ຂໍພິນເດ້ ມາເຊື່ອມກັບຊ່ອງບ່າວພານີ້. ອໍ ບ່າວພາເອົາຊ່ອງໃຫ້ ຄວາມໝາຍຫັ້ນນະ. ອັນນັ້ນນະ ຊ່ອງຕັ້ງຂຶ້ນມາເອງຕົວນະ. ແລ້ວມັນໄປແລ້ວ ແລ້ວບັດນີ້ມັນ ບັນຫາມັນເຊື່ອມກັບຕົວນີ້ບັດນີ້. ແລ້ວມັນກໍຊິມາໄລ່ປິດອັນນີ້ຄືກັນ ແຕ່ຈັກມື້ໃດ. ທຳໃຈໄວ້ແລ້ວ. ມັນໃຫ້ເຮັດຫຼາຍຊ່ອງບໍ່ ຄົນຜູ້ດຽວ? ບໍ່ກ່ຽວ ບໍ່ກ່ຽວ ເພາະວ່າເຮົາເຊື່ອມກັນເດ້ ເຮົາເຊື່ອມກັນ. ເຮົາເຊື່ອມແອັດເຊັນນຳກັນ ແລ້ວມັນ ເຂົາຮູ້ວ່າເຮົາເປັນຄົນຄົນດຽວກັນເດ້. ຮຽບຮ້ອຍບັດນີ້ ຖ້າເຮົາໃສ່ຄົນລະຢ່າງອະ. ແມ່ນໆ ໄດ້ແບບນັ້ນ. ແມ່ນ ຄືຂອງບ່າວຕຽງເດ້ ລາວກໍຍັງໄດ້ຢູ່. ຊ່ອງນ້ອຍໄປແລ້ວຍັງຊ່ອງໃຫຍ່. ບໍ່ ເອີ ຊ່ອງໃຫຍ່ກໍຈັກມື້ໃດແລ້ວບາດນີ້. ບໍ່ແນ່ນອນເດ້. ແຕ່ວ່າມັນກໍ ຊ່ອງໃຫຍ່ບ່າວຕຽງແຮງຫຼາຍ. ພີ່ນ້ອງ ຄລິບແຮງກ່ອນບ້ານກ່ອນເມືອງໝູ່ແຫຼະ. ນັ່ງໄຫ້ໂລດແຫຼະ. ເອີ ໄຫ້ ໜັກຢູ່ ຈັກຊິໄຫ້ແນວໃດແຫຼະ. ໃຊ່ບໍ່ ຢ່າລະ ແຕ່ວ່າຊ່ອງຫຼັກກໍຊິກັບມາແລ້ວເດ້ ກັບມາເດືອນນີ້ແຫຼະ. ເດືອນນີ້ບໍ່? ແມ່ນລະ ກໍຊິກັບມາແລ້ວພີ່ນ້ອງເນາະ. 90 ມື້ 3 ເດືອນ. ເອີ ຖ້າບໍ່ຖ່າຍ ເວົ້າງ່າຍໆກໍ ເອົາໂວ້ຍ ເອົາຫຍັງ ໄຂ່ເຄັມ ເອົາໂລດເດ້ ເອົາມີຫຍັງກິນ ໃສ່ມັນຄ້ຽວ. ເມື່ອໃຫ້ລຸງຕົວລະຄ້ຽວ ຢ່າລະບໍ່ນີ້. ເອົາ ເຂົາບໍ່ມາກິນຕໍ່ບໍ່? ເຂົາຍັງຕຳເຫັດ ຢູ່ ກິນແລ້ວກໍຍົກມາໃໝ່ບໍ່? ໄດ້ແລ້ວ ຂອບໃຈ ຂອບໃຈ ອີ່ມແລ້ວບາດ. ໄຂ່ອີ່ລື ຖ້າຊິບອກໃຫ້ກິນກໍຄືຊິບໍ່ກິນ. ອັນນີ້ກິນຫຼາຍຄືອີ່ມແລ້ວ. ເຫັນນຳຊ່ອງໃຜວະ ມື້ນີ້ ຊ່ອງສາວບຸນບໍ່? ເຮັດຫຍັງ? ລາວເວົ້າຫຍອກເຈົ້າບໍ່? ລາວວ່າ ເຈົ້າຊິແຕ່ງງານແລ້ວນັ້ນນີ້ແມ່ນບໍ່? ແມ່ນບໍ່? ຈັກແລ້ວ ວ່າຕອນໃດຊິແຕ່ງງານ? ບໍ່ແມ່ນບໍ່ວະ? ແມ່ນກໍໄດ້ ນີ້ນະ ລາວເວົ້າຫຍອກເຈົ້າບໍ່? ຍັງເລື່ອນຫາຢູ່. ແຕ່ວ່າໄດ້ຍິນວ່າສາວທອງຊິແຕ່ງງານແລ້ວ. ບໍ່ໃຊ່ກັນ. ດຽວ ເຈົ້າຮູ້ແລ້ວ ວ່າຊິຖາມຢູ່ ຂອງໃຈດົນລະ ບໍ່ ມັນນຶກບໍ່ອອກຫັ້ນນະ. ງານກັບ ແມ່ນຢູ່ບໍ່ເດ? ຮະ? ມັນກໍໄດ້ ມັນກໍເລື່ອນມັນກໍໄດ້. ເອົາເລີຍ ຢູ່ໃກ້ຄືບໍ່ຈັກຊະດອກ ນີ້ເນາະ ນີ້ເນາະ. ສາວທອງຊິແຕ່ງງານໃໝ່ລະ. ເວົ້າຫຍັງຢູ່ໃກ້ເນາະຕຸ ເຈົ້າຂອງກໍຍັງບໍ່ຮູ້. ເຮົາຢູ່ໃກ້ ເຈົ້າຂອງຍັງບໍ່ຮູ້ເວີຍ. ມັນກໍໄດ້ ເບິ່ງຜິດບໍ່ວະ? ແຕ່ເຫິງແດ່ ຈັ່ງວ່າຍັງເລື່ອນຫາຢູ່ ແຕ່ດົນເຕີບລະ ແຕ່ກໍບໍ່ດົນປານໃດນະ. ສ່ຳໃດສ່ຳໜຶ່ງນີ້ແຫຼະ. ຫັນວ່າສາວທອງຈະແຕ່ງງານໃໝ່ແລ້ວວ່າຊັ້ນ. ເອົ້າ ຕາຍ ວ່າຊັ້ນ ບໍ່ແມ່ນເລື່ອງຈິງບໍ່? ບໍ່ນະ. ບໍ່ມີນະ. ເບິ່ງກັນເດີ. ຢ່າຫາຫຼັກຖານຫຍັງແດ່ເດ້ດຽວນີ້. ບໍ່ ເຫັນຄລິບຫັ້ນນະ ເຮົາແຕ່ ຊິຫາ ແຕ່ວ່ານະ ຊິຫາຫຼັກຖານໃນຄລິບຂ້າງແນ່ເດ້ດຽວ ຊິຫາວ່າເຮົາເວົ້າລອຍໆຫັ້ນນະ. ນຳຊ່ອງສາວບຸນນີ້ແຫຼະ ນີ້ແຫຼະ. ເບິ່ງຄລິບເບິ່ງກ່ອນ ຕອນໃດວະ? ນີ້ລາວເວົ້າແຊວຊື່ໆບໍ່ ແຊວກັນຫຼິ້ນນີ້ບໍ່ ຢູ່ເຮືອນລາວນີ້ແຫຼະ. ຢູ່ເຮືອນລາວບໍ່? ແມ່ນແຫຼະ ຖ້າຈຳບໍ່ຜິດນະ. ຖ້າເຮືອນລາວມີແຕ່ມື້ວັນເກີດນ້ຳພິງແຫຼະ. ແມ່ນບໍ່? ຖ້າເຮືອນລາວໄດ໋. ປົກກະຕິກະ ບໍ່ໄດ້ຄ່ອຍໄປຕິ? ບໍ່ໄດ້ໄປເລີຍນະ. ມີແຕ່ວັນເກີດນ້ຳພິງຫັ້ນແຫຼະ ທີ່ວ່າໄປເຮັດຢູ່ເຮັດກິນ. ແຕ່ປົກກະຕິນະບໍ່ໄດ້ຢູ່ເດ້. ກາຍ ໂອເຄ ໂອເຄ ຕອນນີ້ກໍມີແຕ່ວັນເກີດນ້ຳພິງຫັ້ນແຫຼະ. ສາວບຸນບ້ານນາ. ຊ່ອງລາວ ສອງຊ່ອງ ຈັກຊິແມ່ນຊ່ອງຫຼັກ ຊ່ອງນ້ອຍ ຊ່ອງໃຫຍ່ບາດ. ຫຍັງລູກ? ທ້ອງ ທ້ອງ ມາແມ່ ມາພີ້ລູກ ມາພີ້ມາ ເຈນເອີຍ. ທ້ອງເພິ່ນ ເຈັບທ້ອງຫວາ ທ້ອງ ມັນກິນຫຼາຍໂພດເລີຍ. ທ້ອງ ທ້ອງ ນີ້ເດ້ ນີ້ເດ້ ນີ້ ແມ່ນອີ່ຫຼີນີ້. ມັນແຊວຕອນໃດວະ? ນີ້ເດ້ ນີ້ ນີ້ ເບິ່ງ ນີ້ເບິ່ງດູ ຈະມີງານແຕ່ງ ຕອນເຊົ້າ ງານແຕ່ງສາວທອງໄໝ ຊິບອກລ້ວນແນວໃດແຫຼະ ບໍ່ຢາກຈື່. ຫຍັງເສຍ ລາວແຊວນະຫັ້ນນະວ່າ ຈັກ ບໍ່ຈັກ ກໍນັ້ນແຫຼະ ກໍຍັງວ່າຖາມຫັ້ນນະ ເພາະວ່າເຫັນຢູ່ ເພາະວ່າອັນກາຍມາເດ້ ຊິກາຍມາພີ້ແຫຼະ ແຕ່ເພິ່ນເຊັດຖ້ວຍເຊັດບ່ວງ ແບບວ່າອັນເຮັດງານວັນເກີດແລ້ວເດ້. ຫຼັງວັນເກີດອັນນັ້ນແມ່ນບໍ່? ແມ່ນ ຫຼັງວັນເກີດໂຕນີ້ ແລ້ວເພິ່ນວ່າ ໄປຕຽມໄວ້ງານແຕ່ງສາວທອງບັດນີ້ເພິ່ນວ່າ. ກໍເລີຍບອກວ່າ ຊິມີຢູ່ບໍ່ລະວະ ເພິ່ນເຊັດຖ້ວຍໄວ້ເພິ່ນວ່າ. ໂອເຄ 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 ໂອເຄ. ເວົ້າຫຍອກຊື່ໆ ເວົ້າ ຫຍອກຊື່ໆ ວ່າເຊັດຖ້ວຍໄວ້ ບັດນີ້ຊິຕຽມໄວ້ງານແຕ່ງສາວທອງເພິ່ນວ່າ. ບໍ່ແມ່ນເລື່ອງຈິງເນາະ. ບໍ່ ໂອ້ ຊື້ໃໝ່ບໍ່ ຍັງບໍ່ໄດ້ເຫັນເດ້ນີ້. ເອົາ ເອື້ອຍເພິ່ນຝາກມາໃຫ້ຕອນນັ້ນເດ້. ຝາກໂທລະສັບນີ້. ໂອ້ ຊື້ໃສ? ແຕ່ວ່າບໍ່ໄດ້ເບິ່ງຄລິບ. ບໍ່ໄດ້. ໂອ້ ຈຳພໍເພິ່ນຈັ່ງເບິ່ງຂອງໝູ່ຊະ ຕອນບໍ່ໄດ້ຮູ້ ຈຳພໍເພິ່ນຈັ່ງຂໍເບິ່ງໄອໂຟນ ໄອແຟນອັນນີ້ ເພິ່ນມີໄວ້ແລ້ວຊະອັນນີ້. ເອື້ອຍເພິ່ນຝາກມາໃຫ້ຫຍັງວະ. ຂາວເນາະ. ງາມເດ້. ແກະເບິ່ງກໍໄດ້. ບໍ່ແກະແຫຼະ ແຄ່ ມັນທຳແມ່ງ ທຳແມ່ງວ່າຄືຊິໄດ້ໄອໂຟນຫັ້ນນະ ກໍເລີຍມື້ກ່ອນນະ ກໍເລີຍຂໍເບິ່ງຂອງພີ່ນາງ ມັນໃຊ້ດີບໍ່ ຍັງບໍ່ຮູ້ຈັກຊ່ຳໃດ. ບໍ່ ນັ້ນນະ ຍັງບໍ່ໄດ້ບໍ່ຕອນນີ້? ຍັງ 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 ແຕ່ວ່າຕອນນ້ອງມວຍຢູ່ຫັ້ນເດ້. ຕອນນ້ອງມວຍຢູ່ນະ ບໍ່ລີບໍ່ທັນຈັກຊ້ຳ. ຄັກເນາະ. ໃຊ້ກໍຍັງບໍ່ທັນຖະໜັດປານໃດດອກ ເພາະວ່າເຄີຍໃຊ້ແຕ່ຊຳຊຸງເດ້ ຍັງບໍ່ທັນຢາກລຶ້ງປານໃດ. ແຕ່ເອົາຖ່າຍຄລິບຢູ່ບໍ່? ຖ່າຍ ຖ່າຍຢູ່ ກ້ອງເພິ່ນກະ S26 ອັນນີ້ມາໃໝ່ບໍ່? S26 ແມ່ນແຫຼະ. ອັນນີ້ໄດ໋ S26 Ultra ແມ່ນ ແມ່ນ ໂອ້ ຕົວລ່າສຸດແລ້ວຕົວນັ້ນ. ປາດໂທ້ ຕົວນີ້ແຫຼະ ມັນເປັນເຮືອທຸງທີ່ມັນແຂ່ງກັນກັບທຳໄອໂຟນຢູ່ຕອນນີ້ນະ. ອັນນີ້ໄດ໋ ແມ່ນແຫຼະ. ຄືຊິຫຼາຍໝື່ນຢູ່ ກະລາຄາພໍກັນກັບໄອໂຟນ ສູສີກັນ ແມ່ນ ແລ້ວແຕ່ຄວາມຈຳ. ໂອ້ ຫຼັກສີ່ຂຶ້ນນະ. 40,000 ນະ. ແມ່ນ 40,000 ປາຍ ຄວາມຈຳຫຼາຍກະອັບຂຶ້ນ 50,000 ກວ່າ. ຊີ້ນະ ຄວາມຈຳ 200 ກວ່າ 500 1000 ນີ້ເດ້ນະ ມັນມີອັນນີ້ເນາະ. ແມ່ນ. ເອີຍ ບໍ່ມີດອກ ຄືຊິບໍ່ໄດ້ດອກລາຄານີ້ນະ. ແມ່ນແຕ່ເບົາລີກໍຍັງໃຊ້ແຕ່ມືສອງນະ ໄປມາຈົນໜ້າຈໍເປັນເສັ້ນນີ້ນະ. ຖ່າຍຄລິບຢູ່. ກໍມັນກໍເຫິງເລີຍໃສ່ ບໍ່ໄດ້ ບໍ່ໄດ້ເຫິງບໍ່? ແມ່ນ ໂຕນີ້ນະ ເບິ່ງ ໃຫ້ພີ່ນ້ອງເບິ່ງ. ແຕ່ໂຕນັ້ນເດ້ ມັນອີ່ຫຍັງໂຕນັ້ນ? ບໍ່ແມ່ນ ກໍ 21 23 ນີ້ນະ. 23. ແມ່ນ ແຕ່ວ່າອັນນີ້ນະ ຫາກໍຊື້ນຳຫຼັງໝູ່ເລີຍນີ້ນະ. ໂຕນີ້ບໍ່ນຳຫຼັງ? ແມ່ນ ນີ້ພີ່ນ້ອງ ຂໍອະນຸຍາດ ນີ້ ຊື້ນຳຫຼັງໝູ່ເພິ່ນເປັນນີ້ ເຫັນບໍ່? ແຕ່ວ່າກໍໃຫ້ພີ່ນ້ອງເບິ່ງຫຼາຍເທື່ອ ແລ້ວ ເປັນເສັ້ນແບບໃດ? ນີ້ ແລ້ວເວລາເຮົາລົງຄລິບມັນບໍ່ໄດ້ເປັນເສັ້ນ ມັນເປັນເສັ້ນ ບໍ່ເປັນ ແຄ່ມັນເປັນຢູ່ຈໍເຮົາຊື່ນີ້ ເຫັນບໍ່? ເຮົາປ່ຽນຈໍບໍ່ໄດ້ບໍ່? ກໍປ່ຽນໄດ້ ແຕ່ວ່າປ່ຽນ ເຂົາເຈົ້າວ່າປ່ຽນຈໍມັນສ່ຳ ສ່ຳຊື້ໃໝ່ ຊື້ໃໝ່. ແມ່ນແລ້ວນີ້ ອັນນີ້ຄືກັນນີ້. ແມ່ນ ນີ້ ແຄ່ປ່ຽນຟິມຊື່ກໍ ເປັນ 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 2,000 ເດ້. ເຫັນເປັນຫຼາຍຄົນຢູ່. ເປັນເສັ້ນຂອງຕຽງກໍເປັນອັນນີ້. ແມ່ນ ຂອງບ່າວຊຽງ ບ່າວນັ້ນໂນ່ນນີ້ ເປັນຫຼາຍຢູ່. ລຸງບຸນກໍເປັນ. ແມ່ນ. ມັນສະໄຕໄປຊີ້ຈັກ. ບໍ່ ເວົ້າແລ້ວກໍສະໄຕເນາະ. ເອົາເນາະ ເປັນເສັ້ນຄູ່ ເປັນເສັ້ນຄືລືດຢູ່ ມັນກໍບໍ່ແມ່ນສະໄຕ. ໃຊ້ດົນໄປມັນຕ້ອງເປັນເສັ້ນ. ຄັນຂອງແທ້ມັນແບບນີ້ ສະໄຕມັນແບບນີ້. ສີນີ້ງາມເດ້ວ່າ. ແມ່ນ ແຕ່ວ່າມັນກໍສົມມືສອງນັ້ນແຫຼະ. ມືສອງບໍ່ໂຕນີ້? ມືສອງໝົດເລີຍ. ຈັກໝື່ນມືສອງນີ້? ເຄີຍຄິດຢາກຊື້ຢູ່ແລ້ວມືສອງ. ໂຕນີ້ 17,000 ບໍ່ໂຕນີ້? ບໍ່. ໂຕນີ້ນະ ຄວາມຈຳຫຼາຍເດ້ ຄວາມຈຳ 1,000 ໂຕນີ້ນະ ຄວາມຈຳ 1,000 ກິກ. 11,000 ຕິ ເຮົາສັ່ງເອົາບໍ່? 17,000 ເດ້. ເຮົາສັ່ງເອົາບໍ່? ບໍ່ ໃນຮ້ານມັນຢູ່ສະຫວັນນະ. 17,000 ຕິ? ແມ່ນ. ໂອ້ ກໍແພງຢູ່ແລ້ວເນາະ. ແຕ່ວ່າເຄື່ອງທີ່ເປັນເສັ້ນນີ້ 15,000. ອັນນີ້ຊື້ໃນຮ້ານຄືກັນ? ຮ້ານດຽວກັນ. ໂຕນີ້ເຫິງກວ່າໂຕນັ້ນ. ເຫິງອີ່ຫຼີນະ ໂຕຢູ່ໃນລົດພຸ້ນ. ແມ່ນແຫຼະ. ອັນນັ້ນບໍ່? ໂຕດຳນະ. ອີ່ຫຍັງວະ? ຄືກັນ 23 ຄືກັນ S23 ຄືກັນ. ມີຈັກເຄື່ອງອັນນີ້ເນາະ ຢູ່ນີ້ກໍຍັງວ່າຫາແລ້ວ ຍັງມີໃນລົດອີກ ມີຈັກເຄື່ອງ. ບໍ່ ມັນກ່ອນຊິຊື້ ດຽວຊື້ແລ້ວຊິກໍຊ່ອງນີ້ແຫຼະ. ສາເຫດຊ່ອງປິດນີ້ແຫຼະ. ມັນກໍ ຊ່ອງ ຢ້ານໂຕນີ້ແຫຼະ ອັນເວລາຊ່ອງປິດແລ້ວມັນຕ້ອງໃຫ້ຊື້ໂທລະສັບເຄື່ອງໃໝ່. ແມ່ນ ຖືກຕ້ອງ. ຕາຍແລ້ວ. ຖືກຕ້ອງເລີຍ ເພາະວ່າຖ້າເຮົາໃຊ້ເຄື່ອງເກົ່າ ຊິມເກົ່າ ເຂົາຊິຈຳໄດ້ວ່າເຮົາເປັນຄົນເກົ່າ. ເພິ່ນຍັງບໍ່ໃຫ້ເປີດຊ່ອງໃໝ່ເດ້. ຕາຍແບບນີ້. ພາຍໃນ 3 ເດືອນນີ້ ເຈົ້າຍັງມີໂທດຢູ່ຫັ້ນນະ. ຄ້າຍໆແບບວ່ານັກໂທດ. ແມ່ນແຫຼະ ແມ່ນແຫຼະ. ຍັງຢູ່ໃນອັນ ປະກັນໂຕຢູ່ ຢູ່ໃນຊ່ວງປະກັນໂຕຢູ່ ຫ້າມເຮັດຫຍັງ ລາຍງານໂຕ. ຫ້າມເຮັດຫຍັງ. ອັນນີ້ລະເຮົາແອບເຮັດ ເວົ້າງ່າຍໆຊະ. ດຽວເພິ່ນຮູ້ນະ. ດຽວເພິ່ນຮູ້ນະ. ຮູ້ບໍ່ຈັກແລ້ວ ມັນຈັ່ງປິດໃໝ່ນີ້ນະ. ອັນນີ້ແລ້ວຈັ່ງເວົ້ານະ. ເວົ້າແອບເຮັດ. AI ຮູ້ບໍ່ຈັ່ງວ່າ. ວ່າແຕ່ AI ເວົ້າອັນບໍ່ຮູ້ພາສາເພິ່ນ ລາວໄປແປພາສາຮູ້ທີຫຼັງ ລາວໃຫ້ມັນແອບເຮັດຢູ່. ປານນັ້ນບໍ່? ໂອ້ ເກັ່ງໄດ໋. ພີ່ນ້ອງກະ ແຕ່ວ່າມັນກະ ຕອນນີ້ຕັ້ງເຄື່ອງນີ້ບໍ່? ເຄື່ອງນີ້ກະຕັ້ງ ເຄື່ອງນີ້ກະຕັ້ງ. ໂອ້ ມັນກະໃຊ້ເບິດສອງແຫຼະ. iPhone ກະຖ່າຍຢູ່ ຖ່າຍເລື້ອຍຢູ່ ຖ່າຍຄລິບເລື້ອຍຢູ່. ຕັ້ງເຟສ ຕັ້ງແບບໃດ? ຕັ້ງໃຫ້ໄດ້ບໍ່? ຕັ້ງເຟສ ຕັ້ງໄວ້ຊື່ໆ. ຕັ້ງໄວ້ຊື່ບໍ່ຍາກ ລອປິດກ້ອງກ່ອນກະໄດ້ ດຽວຊິຕັ້ງໃຫ້ ຈັກໜ່ອຍກ່ອນ. ຕັ້ງໄວ້ອັນ ຕັ້ງໄວ້ເລ່ນໆນະ. ຕັ້ງໄວ້ເລ່ນໆ. ເອົາ ລາງເທື່ອແບບ ມື້ກີ້ນີ້ ພ້ອມອັນຕອນນັ້ນກໍຕົກໃຈຄືກັນໃດ໋ ອັນຕອນທີ່ວ່າອັນບໍ່ມີຕົວ S ເດ້. ຕົກໃຈ. ຄັນວ່າມີໂທລະສັບຫຼາຍເຄື່ອງນະ ຕັ້ງຊ່ອງໄວ້ໃໝ່ຕື່ມໂລດກໍໄດ້. ບໍ່ມີແລ້ວ. ຊ່ວງນີ້ຫັ້ນລະ ມັນຍາກໃດ໋ ຊິບອກໃຫ້. ກໍຮູ້ຢູ່ຫັ້ນ. ແມ່ນ. ມັນກໍບໍ່ມີ YouTube ນະ. ອັນນີ້ມັນກໍຊ່ອງດຽວກັນເດ້ ແຕ່ວ່າເຮົາເອົາມາແລ້ວເຮົາໃສ່ຊ່ອງດຽວກັນ. ໃຊ້ເຄື່ອງໃດຖ່າຍນະ? ຕົວໜຶ່ງນັ້ນຕິ? ຕົວນີ້ ກໍລ້າງອອກ ຕົວບໍ່ໄດ້ຖ່າຍ. ຕົວນີ້ນະ. ບໍ່ໄດ້ຖ່າຍຕົວນີ້. ລ້າງອອກແລ້ວກໍຕັ້ງໃໝ່. ຕັ້ງໃໝ່ກໍໄດ້ ບໍ່ເປັນຫຍັງ. ລ້າງແບບໃດ? ບໍ່ຈັກຄວາມລ້າງ ບໍ່ຮູ້ຫຍັງເລີຍ. ມັນຕ້ອງ ມັນກໍໃຊ້ນັ້ນໜ້ອຍໜຶ່ງຢູ່. ອັນນີ້ແຄ່ແບບວ່າໄວ້ອັນນັ້ນຊື່ໆ. ໄວ້ໄດ້ຊື່ ເຮົາຕັ້ງ ເລ່ນແບບພວກອັນນັ້ນຊື່ໆ. ເຮົາຕັ້ງ Gmail ໃໝ່ກໍໄດ້ ນີ້ບໍ່ຍາກ. ເຮົາລົບອອກນີ້ ລົບຊ່ອງເກົ່ານີ້ອອກ ມັນຢູ່ໃນອີກເຄື່ອງໜຶ່ງແມ່ນບໍ່? ແມ່ນ ໃຊ້ເຄື່ອງນີ້. ໂອເຄ ໂອເຄ ໂອເຄ. ໃຊ້ເຄື່ອງນີ້ ທີ່ຖ່າຍທີ່ຫຍັງ. ໂອເຄ ເພາະວ່າ ໂອ້ YouTube ຊຸມື້ນີ້ມັນໄວ້ໃຈບໍ່ໄດ້ເລີຍ ພີ່ນ້ອງເນາະ. ບອກຕົງໆເລີຍ. ແຖມລະຫັດກໍຈັກຢູ່ໃສ. ນີ້ ບໍ່ຈັກເລີຍບໍ່ນີ້? ແບບອາຈານລາວເຄີຍແຄປເຄີຍຫຍັງໃຫ້ໄວ້ຢູ່ ແຕ່ວ່າບໍ່ແນ່ໃຈວ່າມັນຢູ່ໃນເຄື່ອງໃດຫັ້ນນະ ເພາະວ່າມັນສອງເຄື່ອງນັ້ນນະ ບັດນີ້ນະ ມັນ ເວົ້າງ່າຍກໍມັນນອກແລ້ວນະ ມັນນອກແລ້ວ ມັນອືດແລ້ວ ຕົວໜຶ່ງອືດເລ້ ມັນແບບເກັບໄວ້ຊື່ໆ ແບບວ່າໃຫ້ໃຜບໍ່ໄດ້ຊື່ໆນະ. ອືດອີເລ້. ມັນແບບອັນນັ້ນນະ ກໍຄິດກໍຢາກຕັ້ງກັນໄວ້ຢູ່. ເອີ ແມ່ນ ແບບຕັ້ງກັນໄວ້ດີ. ອັນນີ້ອັນແມ່ເພິ່ນຝາກໃຫ້ແມ່ນບໍ່? ແມ່ນ. ໄອຫຍັງໂຕນີ້ ໄອຫຍັງໂຕນີ້? ໄອໂຟນ X X ບໍ່? ໄອຫຍັງ ເຂົາຮຽກວ່າ X ບໍ່? 12 Pro Max. ຊິຍາກໄປສັງ ເບິ່ງ ຊິເບິ່ງໃຫ້ ໄອໂຟນ 12 Pro Max. ໄມ່ຍາກເລີຍ. ນີ້ໄງ ໂອ້ຍ ຕາຍ 12 ເພິ່ນບໍ່ໃຫ້ອອກ ແມ່ນຢູ່ 12 Pro Max ແມ່ນ ໂຕນີ້ 17 Pro. ມັນສ່ຳກັນແມ່ນບໍ່ ຫຼືຈັ່ງໃດ? ສ່ຳກັນ 16 Pro Pro ຊື່ໆ ກະນ້ອຍ ມີ Max ກະໃຫຍ່. ເອົ້າ ມັນຄືເຊື່ອມກັນ? ແມ່ນ ໄອໂຟນນະ ມັນຢູ່ໃກ້ກັນບໍ່ໄດ້ ຢູ່ໃກ້ກັນບໍ່ໄດ້ ມັນຊັອດ. ເຮີ້ຍ ຈິງ ເລື່ອງຈິງ. ນີ້ມາແປະກັນຊື່ນີ້ ເຫັນບໍ່ພີ່ນ້ອງເອີຍ? ເລື່ອງຈິງ ໄອໂຟນ. ເຮີ້ຍ ມັນຢູ່ໃກ້ກັນບໍ່ໄດ້ ໃກ້ແລ້ວມັນດູດກັນໂລດ. ເອີ ມັນເຊື່ອມເຂົ້າກັນ. ເກີດອະໄລຂຶ້ນ? ມາແປະກັນໜ້ອຍໜຶ່ງບໍ່ໄດ້ນີ້ ບໍ່ໄດ້ ໄອໂຟນນະ. ໂອ້ເຮີ້ຍ ຊິແລ້ວ ອັນຂອງປ້າຈ້ອຍກໍພາກັນເອົາຢູ່ໃກ້ກັນຊິແລ້ວ ມັນກໍແບບນັ້ນໂລດແຫຼະ. ເອົາໄປຊັ້ນ. ຖ້າວ່າອັນເຄື່ອງອັນຊຳຊຸງບໍ່ເປັນຫຍັງ ແຕ່ວ່າໄອໂຟນນະມັນດູດເຂົ້າຫາກັນໂລດ. ເອີ ບໍ່ຮູ້ວ່າມັນເປັນຫຍັງຄືກັນ. ເອົາ ຄືເປັນອັນນີ້ເນາະ. ເຄີຍກັບຂອງປ້າຈ້ອຍຢູ່ ມັນດູດເຂົ້າຫາກັນ. ເອົາແສນນຳ ມາແຕ່ເວັນນີ້ເດ້ ບ້ານເມືອງ. ເວັນໄດ໋ ອັນນີ້ຄ່ຳໄດ໋ ອັນນີ້ນະ. ຮະ? ອັນນີ້ຄ່ຳໄດ໋. ເອີ ແລ້ວແຕ່ເນາະ. ບໍ່ຄ່ຳໃດ໋ ບາງມື້ກໍເຫັນລາວ 8 9 ໂມງກັນຢູ່. ບາງມື້ກໍເວັນກວ່ານີ້ກໍມີ. 9 ໂມງ. ມາແຕ່ 9 ແລ້ວແຕ່ໝ່ອງໄປຊ້າໄປໄກ. ເອົາຂີ່ກັນແບບຊີ້ບໍ່ໄດ້ເດ້ນີ້. ຫ້າມບໍ່ໄດ້ອີກບໍ່ນີ້? ບໍ່ໄດ້. ຄັນໄອໂຟນນະບໍ່? ເອົາເລີຍ. ເອົາຂີ່ກັນມັນກໍເຮັດ ມັນກໍເປັນຄື ຂະໜາດເອົາມາໃສ່ກັນ. ເອີ ມັນຄືເຊື່ອມກັນເລີຍເນາະ. ບໍ່ຮູ້ຄືກັນ. ເອີ ມັນຄືເປັນແນວນີ້ເນາະ. ຄັນເຄື່ອງນີ້ເພິ່ນບໍ່ເປັນຫຍັງ. ຄັນອັນໄອໂຟນເພິ່ນຢູ່ໃກ້ກັນບໍ່ໄດ້ ຢູ່ໃກ້ ໂອ້ຍ ຕາຍ ດູດຫາກັນໂລດແຫຼະ. ແບບບໍ່ຕ້ອງໄປກົດເຊື່ອມນະ ແປະໃສ່ກັນກໍເຊື່ອມກັນໂລດ. ຊ່າງເປັນແທ້ ເປັນຫຍັງເນາະ. ບໍ່ໄດ້ຄືນເດ້ ເຊື່ອມ ມັນດູດເຂົ້າໄດ້ຕຸ. ມັນຄ້າຍໆ ແມ່ນຢູ່ ເຫັນເຂົາເຈົ້າຣີວິວຢູ່ ແບບຄ້າຍໆ ມັນເປັນລະບົບ iOS ຄືກັນນະ ພີ່ນ້ອງເນາະ. ຫຼາຍຈັກປີແລ້ວວະນີ້ກະ ຕັ້ງແຕ່ ທົນຢູ່ ທົນນີ້ ແບັດກໍຍອມຮັບຢູ່ ໂອເຄຢູ່ເດ້. ອັນນີ້ກໍປ່ຽນແບັດເທື່ອໜຶ່ງຢູ່ໃດ໋. ບໍ່? ແບັດເສື່ອມ. ປ່ຽນແບັດເທື່ອໜຶ່ງນະ ເທົ່າໃດວ່າປ່ຽນແບັດກັນ ແມ່ນບໍ່? ປ່ຽນແບັດບໍ່? ປ່ຽນຫຍັງ? ເອີ ແມ່ນແຫຼະ ປ່ຽນ ຢ່າ ປ່ຽນແບັດ. ຖາມເລື່ອງສ່ວນໂຕແດ່ໜ້ອຍໜຶ່ງ ແລ້ວເວົ້າຮອດພີ້ແລ້ວກໍຖາມໄດ້ຢູ່ບໍ່? ໄດ້ ຖາມມາໂລດ ມີຫຍັງ? ມີຫຍັງສ່ວນຕົວ? ເອົາຖາມເລື່ອງຄູ່ເລື່ອງຄອງນີ້ແຫຼະ ເປັນຈັ່ງໃດຊຸມື້ ຍັງກັບໃຜທາງໃດ ຜູ້ບ່າວທາງໃດ ເວົ້າໄດ້ຢູ່ບໍ່? ເວົ້າມາໂລດ ຖາມມາໂລດ. ອັນນັ້ນແຫຼະ ຢູ່ ຄຸຍກັບໃຜກັບຫຍັງຢູ່ຕອນນີ້? ຄຸຍ ຕ່າງຖາມຢອກເດີນີ້ເດີພີ່ນ້ອງເດີ ຢ່າວ່າຊັ້ນວ່າຊີ້ເດີ ບໍ່ໄດ້ ປ້ອ ແທບຈະວ່າບໍ່ໄດ້ສັ່ງ ບໍ່ໄດ້ຄ່ອຍຖາມ ເຫັນກັນເລື້ອຍຢູ່. ກໍຮູ້ຈັກມັກຄຸ້ນໝູ່ຄູ່ກັນກັບເຈ້ອ້ວນເພິ່ນນີ້ກະ ຄຸຍນີ້ບໍ່? ແຕ່ກີ້ຄືວ່າຜູ້ບ່າວດີເຈ ຢ່າແລ້ວບໍ່ນັ້ນນະ? ຢ່າຄຸຍແຕ່ເຫິງແລ້ວ. ຄຸຍເນາະ ຜູ້ໃດກໍຄຸຍໄດ້ເບິດແຫຼະ ໃຜທັກມາກໍຄຸຍ ແຕ່ວ່າຖ້າໃຫ້ໂທໄປແລ້ວບໍ່ໂທ. ບໍ່ ມັນແບບວ່າ ເຮົາຕ້ອງມີແດ່ຈັກຄົນໜຶ່ງ ຈິງໆ ຈັງໆ ແດ່ຫັ້ນນະ. ບໍ່ມີຫວາ? ບໍ່ມີບໍ່? ບໍ່ມີ ບໍ່ຢາກຈິງຈັງກັບໃຜ. ເອົາ ເວົ້າອີ່ຫຼີ ເວົ້າອີ່ຫຼີ ເວົ້າອີ່ຫຼີບໍ່ຕອນນີ້? ເອົາ ກໍຖາມວ່າເຮົານະຢາກຈິງຈັງບໍ່ ແຕ່ວ່າເຮົາຢ້ານຫຼາຍກວ່າ ເຮົາກໍເລີຍແບບວ່າເຜື່ອໃຈໄວ້ນະ ກໍແບບວ່າບໍ່ໄດ້ມີແບບວ່າຈິງໃຈ ແບບວ່າຈິງ ເຮົາຢ້ານເດ້ ເຮົາຢ້ານແບບວ່າ ຖ້າເຮົາຈິງໃຈໄປແລ້ວ ພັດຢ້ານໝູ່ບໍ່ອັນນັ້ນນຳເຮົາເດ້ຊະ ເຮົາກໍແບບເບິ່ງກ່ອນຫັ້ນນະ ວ່າໝູ່ຊິຈິງສ່ຳໃດ ປະມານນີ້ນະ ບໍ່ແມ່ນວ່ານັ້ນດອກ. ຖ້າວ່າເຮົາຈິງຈັງເລີຍ ມັນກະ ເຮົາກະ ບໍ່ ຍັງບໍ່ໄດ້ມີເປັນໂຕເປັນຕົນບໍ່? ບໍ່ ຍັງບໍ່ມີຕິ? ມີແຕ່ເປັນ ມີແຕ່ວ່າ ຖ້າວ່າຄຸຍບໍ່ກໍມີຄຸຍ ແຕ່ຍັງບໍ່ໄດ້ເຖິງວ່າຈິງຈັງອີ່ຫຍັງພໍພິລຶກ. ແມ່ນ ແບບວ່າ ຕ້ອງການແບບວ່າ ຖ້າເຂົາຈິງຈັງກໍໃຫ້ເຂົາມາກ່ອນນະ ເວົ້າງ່າຍໆຊະ. ບໍ່ແມ່ນວ່າມາຊື່ໄດ້ ຕ້ອງແບບວ່າ ຖ້າວ່າຮັກມັກ ເຮົາກໍມາຮ້ອງມາຂໍຊີ້ນະ. ຖ້າວ່າບໍ່ມີກໍຄືຢູ່ຄົນດຽວກໍໄດ້ຊີ້ນະ. ບໍ່ຊີຣຽສ ຮູ້ສຶກວ່າສະບາຍ. ບໍ່ ແລ້ວມີຢູ່ບໍ່ ຜູ້ມັນຄຸຍກັນແບບເລື້ອຍໆແດ່ນະ? ຄຸຍບໍ່? ຊຸມື້ນີ້ ກໍມີ ແບບວ່າຜູ້ຖືກຕານະມີບໍ່? ບໍ່ເອີ່ຍຊື່ກໍໄດ້ ຖືກໃຈແດ່ຫັ້ນນະ. ຖືກຕາຖືກໃຈນະ. ພໍມີຢູ່. ຖາມວ່າຖືກໃຈບໍ່ ຖືກຕາບໍ່ ກໍບໍ່ ແຕ່ວ່າຊິເນັ້ນແບບວ່າ ບໍ່ໄດ້ເອົາວ່າຕ້ອງຫຼໍ່ຕ້ອງຫຍັງນະ ແຕ່ແບບວ່າ ກໍເຂົ້າໃຈ ກໍເຂົ້າໃຈ ແຕ່ວ່າ ຖາມວ່າຖືກຕາຖືກໃຈບໍ່ ກໍບໍ່ຖືກ ແຕ່ວ່າຖ້າແບບວ່າເບິ່ງແບບວ່າເຂົາໂອເຄ ກໍບໍ່ຈຳເປັນຕ້ອງຖືກຫູຖືກຕານະ ຊຸມື້ນີ້ນະ. ຂໍແຄ່ວ່າດ້ວຍແບບວ່າຄວາມສະບາຍໃຈ ແລ້ວກໍກັບອັນແບບ ຢູ່ນຳກັນ ຢູ່ນຳກັນແລ້ວສະບາຍໃຈເນາະ. ແມ່ນໆ ແລ້ວກໍບໍ່ໄດ້ຕ້ອງການວ່າແບບສະເປັກ ແບບຈົນແບບວ່າໂອເຄແຫຼະ ອີ່ຫຍັງຊີ້ນະ ກໍບໍ່ໄດ້ເລືອກໄວ້ຊັ້ນນະ. ຂໍແຄ່ວ່າແບບເຂົາ ຖ້າເປັນໄປໄດ້ກໍຢາກແບບວ່າໃຫ້ເຂົານະ ເປັນ ຢາກໃຫ້ເຂົາແບບວ່າມີກວ່າເຮົາຫັ້ນນະ ໃຫ້ເຂົາແບບວ່າສາມາດແບບວ່າ ລ້ຽງເຮົາໄດ້. ກໍບໍ່ເຊີງວ່າລ້ຽງ ແບບວ່າຖ້າເຂົາມີແບບມີວຽກເຮັດອີ່ຫຍັງຊີ້ນະ ເຮົາກໍແບບວ່າບໍ່ຕ້ອງມານັ່ງຖ້າກິນນຳກັນຊີ້ນະ. ຢາກໃຫ້ແບບມີການມີງານເປັນໂຕເປັນຕົນແດ່. ແມ່ນ ແບບວ່າບໍ່ຕ້ອງມາຖ້າກິນນຳຄົນດຽວຊີ້ນະ. ຖ້າວ່າມັນເປັນໄປໄດ້ດອກວ່າ. ແຕ່ວ່າຊຸມື້ນີ້ຍັງບໍ່ທັນ ຍັງໃຊ້ຊີວິດອິດສະຫຼະຢູ່ເນາະ. ແມ່ນ ຄຸຍກັບໃຜກໍໄດ້. ແບບວ່າ ແຕ່ວ່າຊິໃຫ້ໂທໄປນີ້ບໍ່ມີ. ບໍ່ແນວແຫຼະ ເຮົາຜູ້ຍິງເດ້ ເຂົ້າໃຈ ເຂົາໂທມາກໍຄຸຍ ແຕ່ວ່າຖ້າຢຸດກໍຄືຢຸດເລີຍໄດ໋. ໂດຍ ໂດຍ ແຕ່ວ່າມັນຈັກມັນເປັນຫຍັງ ເປັນຄົນທີ່ແບບວ່າ ບໍ່ຮູ້ຄືກັນ ຮູ້ສຶກວ່າມັນເບື່ອ. ຄິດໄປຄິດມາແລ້ວ ໂອ້ ຢູ່ຜູ້ດຽວມັນກະສະບາຍອີກແບບໜຶ່ງ. ນອກຈາກວ່າຖ້າເຈີແບບວ່າຄົນທີ່ເຂົາຮັກເຮົາແທ້ໆ ເຂົາຮັກຊິເຂົ້າມາເອງຫັ້ນນະ. ຄືຊິແບບວ່າບໍ່ໃຫ້ເຮົາໄປວິ່ງຕາມຫັ້ນນະ. ຖ້າຄົນທີ່ເຂົາຮັກເຂົາຫຍັງ ເຂົາດື້ມາ ມັນຮັກຊິຮັກຫັ້ນນະ. ຖ້າເຂົາດື້ໄດ໋ ຖ້າເຂົາບໍ່ດື້ກໍຄື ແຕ່ວ່າຄວາມຈິງເນາະ ຖ້າສົມມຸດວ່າເຂົາບໍ່ຮັກເຮົາ ເຂົາກະໂທມາເທື່ອດຽວ ເຂົາໄດ້ຍິນເຮົາເວົ້າ ເຂົາກະແລ້ວແຫຼະ ແລ້ວ ໄປທາງຂ້າງເລີຍ. ຂະໜາດນັ່ງກັບຕຽງວ່າ ແບບຊິບໍ່ຮັບສາຍຜູ້ບ່າວລະ ຜູ້ໃດຊິຢາກຄຸຍນຳວະ ໂທມາຫຍັງອັນນີ້ ຂະໜາດຕຽງທ້ວງວ່າ ແບບຊິບໍ່ຮັບສາຍຜູ້ບ່າວລະວະ. ແມ່ນນະ ແບບຊິບໍ່ຮັບສາຍຜູ້ບ່າວນະ ເພິ່ນນະ ເອົ້າ ວ່າເນາະ. ມັນເປັນແບບວ່າ ຖ້າແບບວ່າ ຈັກຈັ່ງໃດອະ ມັນ ຫຍັງລູກ? ເພິ່ນເວົ້າແຕ່ເພິ່ນ ຈັກປີລະ ໂສດມາຈັກປີແລ້ວນີ້? 4 ປີ. 3-4 ປີແລ້ວນີ້ເນາະ. 4 ປີກວ່າແຫຼະ. ວັນເກີດນ້ຳພິງຫັ້ນເດ້ ຄົບ 4 ປີ. ອໍ ໂອເຄ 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 ມື້ດຽວກັນ. ຫຼັງຈາກອັນຕອນນັ້ນກໍແມ່ນແຫຼະ ໂອເຄ ຈື່ແຫຼະ. ອໍ ນ້ຳພິງ 4 ປີແລ້ວເນາະ. ປີ ໂອເຄ 4 ປີ ມື້ວັນທີ 26 ເດ້. ໂດຍ ໂດຍ 26 ເດືອນທີ່ແລ້ວບໍ່? ແມ່ນເດ້ 26 ເດືອນທີ່ແລ້ວ. ອາຍຸເທົ່າໃດລະປີນີ້? 33 ປີນີ້ແຫຼະ. 33 ປີ. ແມ່ນ ຍ່າງ 33 ປີ. ແຕ່ກຳລັງ 32 ຢູ່. ບໍ່ ຊ່ຳບໍ່ຕຽງນະນີ້ເນາະ. ໂປະເຊະເລີຍນີ້ເນາະ. ຍ່າງ 33. ໂຕຈັກປີ? 30. 30 ບໍ່? ສ່ຳກັນກັບຍາວ. ແມ່ນ ສ່ຳກັນກັບບ່າວຍາວ ບ່າວລີນະ ພີ່ນ້ອງ. ກໍເຄີຍເວົ້າຫຼາຍເທື່ອຢູ່ ຖ່າຍຄລິບຖ່າຍຫຍັງກໍ ອາຍຸ ແຕ່ວ່າເກີດຄົນລະເດືອນຊື່ໆ ເກີດຄົນລະເດືອນຊື່ໆ. ບ່າວຍາວນັ້ນ ບ່າວຍາວນັ້ນ ເກີດເດືອນດຽວທິດ ຈັກຊິແມ່ນເດືອນຫຍັງນະ. ບ່າວລີນີ້ຊິຮອດນີ້ແຫຼະ ເດືອນ 8 ນີ້ ເດືອນ 6 ວັນທີ ສະແດງຜ່ານມາແລ້ວຊະ. ແມ່ນ ຜ່ານມາແລ້ວ ຕັ້ງແຕ່ວັນທີ 27. ບ່າວລີໃນເດືອນ 8 ບ່າວລີນະ ເພາະວ່າທິດນີ້ເກີດວັນທີ 15 ເດ້ ເພາະວ່າມັນເກີດວັນທີ 27. 27 ຖືເປັນຄັ້ງແລກທີ່ໄດ້ ພໍເຈົ້າເປີດໃຈຄຸຍກັບສາວທອງ ເວົ້າອີ່ຫຼີ. ເລີກປີລູກເກີດເລີຍເດ້ ເນາະ ທີ່ເລີກກັນນະ. ແມ່ນ ເອົາ ລູກເກີດວັນທີ 15 ແມ່ເລີກກັນວັນທີ 26. ໂອເຄ ໂອ້ ແລ້ວພໍ່ມັນກໍເກີດວັນທີ 27 26 ເລີກກັນ 27 ກະວັນເກີດມັນ. ໂດຍ ໂດຍ ອັນສາທິດຈັກປີເລີຍ? 13 14 ປີລະ 14 ປີເຕັມ. ເປັນບ່າວເດ້ເນາະ. ຍ່າງເນາະ 15 ປີນີ້ ຍ່າງ 15 14 ປີເຕັມ. ກະຖືວ່າຫຼາຍຄົນ ບາງຄົນກະບໍ່ຈັກຊ້ຳວ່າມີລູກ ເພາະວ່າລູກບໍ່ໄດ້ໄປນຳບໍ? ບໍ່ໄດ້ຄ່ອຍຢູ່ນຳກັນເດ້ ຜູ້ນັ້ນກະເປັນບ່າວແລ້ວກະໄປ ມັນຮອດແຕ່ບໍ່ສົນນຳ ເພິ່ນກະຕິດຢູ່ທາງພຸ້ນເນາະ. ນອນຢູ່ພີ້ ຄຸມື້ນີ້ຢູ່ເຮືອນນະ. ຢູ່ເຮືອນແລ້ວບໍ? ແມ່ນ ລ້ຽງໄກ່ຢູ່ເຮືອນນີ້ແຫຼະ. ເປັນໄວລຸ້ນໄກ່ຕີແຫຼະ. ລ້ຽງໄກ່ ໃຫ້ແມ່ເຮັດຄອກໃຫ້ນີ້ ເຮັດຄອກ ຈັກຊິວາງແຜນໄດ້ເຮັດຄອກໄກ່ອັນນີ້. ໄປເອົາໄມ້ມາເຊົ້ານີ້ ໄປເອົາຢູ່ໜ້າປະຕູນີ້ ແບກໄມ້ມາ ຍັງຄິດຢູ່ວ່າຊິເຮັດແບບໃດເນາະ. ຄົນລ້ຽງໄກ່ເຮັດຄອກບໍ່ເປັນ ຊື້ຊຸງມາຫຼາຍໜ່ວຍແລ້ວ. ຄຸມື້ນີ້ກໍຢູ່ສອງຄົນແຫຼະຕິ? ຢູ່ສອງ ເພິ່ນກໍນອນເຮືອນຫັ້ນຕິ? ນອນເຮືອນ. ຢູ່ກັບລູກຊາຍນະ ພີ່ນ້ອງ ສາວທອງມັນ ລູກຊາຍຜູ້ໜຶ່ງ ຫ້ວຍ ສູງເລີຍເດີ. ສູງ ເຕີບໜຶ່ງແລ້ວ 10 ປາຍປີລະ. ຖ້າວ່າຄົນແບບວ່າມັກເຮັດຜູ້ບ່າວນີ້ກໍ ຫ້ວຍ ເປັນບ່າວແລ້ວເນາະ. ມັນສູງເດ້. ອັນນີ້ມັນຫາກຍັງບໍ່ຈັກແບບເລື່ອງຜູ້ບ່າວຜູ້ແພ້ວດອກ ມັນ ຍັງຫຼິ້ນຢູ່ ຍັງນ້ອຍຢູ່ ຍັງໄຫ້ຢູ່ນະ ເວົ້າງ່າຍໆຊະ ເວົ້າ ຖ້າເວົ້າແບບບໍ່ນັ້ນນີ້ກໍຍັງໄຫ້ຢູ່ນະ. ຍັງບໍ່ເປັນບ່າວ. ຍັງໃສ ຍັງເດັກນ້ອຍຢູ່ ຍັງຫຼິ້ນຄືເດັກນ້ອຍຢູ່. ແລ້ວກໍ ຄັນຖ້າພີ່ນ້ອງໄດ້ຕິດຕາມມາແຕ່ຕົ້ນນັ້ນ ໜ້າຊິຈັກຢູ່ດອກວ່າສາວທອງເປັນໃຜມາແຕ່ໃສນະ. ບໍ່ລີບໍ່ຢາກເລົ່າມາອະດີດ ແຕ່ຄວາມໝາຍວ່າ ອັນ ກໍຮູ້ວ່າລາວນັ້ນ ເວົ້າງ່າຍກໍເປັນແມ່ຮ້າງແລ້ວ ແມ່ຮ້າງລູກໜຶ່ງ ຜູ້ໜຶ່ງແລ້ວ ແຕ່ວ່າລູກຊາຍກໍໃຫຍ່ແລ້ວ ໃຫຍ່ແລ້ວ ແລ້ວກໍຢູ່ມານຳລູກມາ 3-4 ປີ 4 ປີ 4 ປີແລ້ວ ແລ້ວກໍບໍ່ໄດ້ຄ່ອຍເຫັນໄປຫຼິ້ນໄປທ່ຽວໃສ. ສ່ວນຫຼາຍເຫັນໄປກໍມີແຕ່ໄປນຳບ່າວຕຽງ. ບໍ່ເຄີຍໄປເລີຍ ມີແຕ່ໄປນຳບ່າວຕຽງ ບ່າວຕຽງພາໄປກຸງເທບ ກໍໄປນຳຕອນນັ້ນເນາະ. ໄປ ໄປນຳແຫຼະ ໄປຫຼິ້ນໄປ ເວົ້າງ່າຍໆ ກໍ ຖ້າໄປກຸງເທບໄປຫຍັງກໍມີແຕ່ໄປນຳນີ້ແຫຼະ. ເວົ້າງ່າຍໆ ໄປໃສຄືກັນນະ ຖ້າໄປແບບວ່າໄປໄກນະ ໄປນຳບ້ານນຳຫຍັງກໍບໍ່ເຄີຍໄປຜູ້ດຽວນະ ເວົ້າງ່າຍໆ ກໍ ບໍ່ໄປນຳບ່າວຕຽງກໍໄປນຳລຸງບຸນ ໄປນຳລຸງບຸນນີ້ຊິນ້ອຍ ບໍ່ຄ່ອຍໄດ້ໄປນຳລາວປານໃດ ເພາະວ່າສ່ວນມາກຊິໄປນຳເຂົານ້ອງເຈນນີ້ພຸ້ນແຫຼະ ເພາະວ່າໄປທາງນີ້ ລຸງບຸນນະ ດົນໆ ຄຸ້ນໄປ ຄຸ້ນທາງພີ້ເດ້. ແມ່ນ ທາງນັ້ນກໍບໍ່ໄດ້ຄ່ອຍໄປໃສພໍປານໃດ ແລ້ວເນາະ ມາຄູ່ມື້ ມື້ໃດບໍ່ໄດ້ມາກໍມ່ວນແລ້ວນີ້ ຝົນຕົກ ທາງເປື້ອນບໍ່? ເອົ້າ ຝົນຕົກ ທາງເປື້ອນນີ້ບໍ່ນັ້ນນະ ຖ້າຝົນຕົກບໍ່ເຊົານີ້ ທາງເປື້ອນນີ້ ຖ້າຝົນບໍ່ຕົກກະມາຄືເກົ່າ. ແຕ່ວ່າຖ້າຝົນຕົກບໍ່ເຊົາແລ້ວກໍຍ່າງມ່ວນຢູ່ຫັ້ນແລ້ວ. ມາອີກແລ້ວ ຍັງບໍ່ໄດ້ ກຳລັງຊິເຂົ້າໄດ້ເຂົ້າເຂັມເດ້ນີ້ ກຳລັງ ຍັງບໍ່ໄດ້ຮອດຄລິບພາເຂົ້າ ກຳລັງຊິໄດ້ຊັອດເດັດ. ອ່ະ ກິນກ່ອນ ບໍ່ພາໄປເຮົາ ບໍ່ເຮົາ ກິນແລ້ວອີ່ມແຫຼະ ບໍ່ໃຫ້ກິນທາງນີ້ ບໍ່ພາໄປເຮົາໄດ້. ຄ້ຽວໜັງເຂັມຄັກໄດ້ເນາະ ລືມເນາະ. ລືມເປີດໄຟໃຫ້ ກຳລັງເປີດໃຈ ກຳລັງເປີດໃຈສາວທອງຢູ່. ອັນເດ້ ຜູ້ເວົ້າ ແມ່ນ ບໍ່ກ່ຽວບໍ່? ຜູ້ເວົ້າຈ່ອຍໄດ້ນີ້ ນີ້ນະ ປິດກັນ ປິດກັນ. ອ່ະ ໄປເອົາພໍດີຊາຍເຂົ້າແນວນີ້ ເຂົ້າ ຄ້ຽວໜັງເຂັມແລ້ວບໍ່? ໄປຄົນລະທາງແລ້ວບໍ່? ຈັກຊິເວົ້າຫຍັງບັດນີ້ ລືມແລ້ວອະ. ຈິເລົ່າມື້ໜ້າກັບເຈນນີ້ກະ ຜູ້ຊິຖາມກໍຢາກລືມຄຳຖາມຄຳແຖມນະ ວ່າຊິເລົ່າບໍ່ໄດ້ ວ່າຊິຖາມໄດ້ ຢຽບ ເບິດ ຈົບ ເອົາຊື່ ໃສ່ຫົວ. ອ່ະ ຊິໄປແລ້ວ ມັນຊິຄ່ຳແລ້ວ ເມື່ອຍແລ້ວ ບ່າວລີກໍໄດ້ ພີ່ນ້ອງເນາະ. ເອົາໄວ້ໂອກາດໜ້າ ເອົາໄວ້ໂອກາດໜ້າຈັ່ງເລົ່າໃໝ່ຢູ່. ເອົາເທື່ອ ລາງເທື່ອແບບວ່າ FC ເພິ່ນຈຳໄດ້ເດ້ ເພິ່ນເມັ້ນມາ ເພິ່ນຖາມຊີ້ນະ ແລ້ວກໍມາຖາມໃໝ່ເນາະ. ແລ້ວເຈົ້າກໍໄປເລົ່າ ຖາມແລ້ວກໍຈັ່ງຕອບເພິ່ນບາດນີ້. ຂ້ອຍຖາມໃຫ້ເຈົ້າ ບາງເທື່ອເຂົາເມັ້ນມາຊ່ອງເຈົ້າເດ້ ພາກັນໄປເລົ່າ ແລ້ວກໍຈັ່ງຕອບເພິ່ນບາດນີ້ ຈັ່ງບອກເພິ່ນວ່າ ມັນຈຳບໍ່ໄດ້ເດ້ ພາເຂົ້າມາກ່ອນ ຈຳບໍ່ໄດ້. 3-4 ປີແລ້ວເນາະ ຢູ່ເປັນຜູ້ສາວມາ 4 ປີ ຮອດໝ່ອງອັນໄປກັບບ່າວຕຽງ ໄປໃສກະບໍ່ໄດ້ໄປຜູ້ດຽວຊີ້ນະ. ອັນເວົ້າກີ້ນີ້ບໍ່? ແມ່ນ ໂອເຄ ໂອເຄ ໂອເຄ. ເຮົາກະ ເຈົ້າເວົ້າວ່າບໍ່ຄ່ອຍໄປທ່ຽວໄປຫຼິ້ນນະ ບໍ່ມີດອກ ໂຕນີ້ນະ. ບໍ່ໄດ້ໄປບໍ່ ກາງຄືນບໍ່ໄດ້ໄປບໍ່? ໂອ້ຍ ຍັງແລ້ວ ເມືອຈາກນີ້ກໍຄືເຂົ້າຫ້ອງກໍ ຈົນ 11 ໂມງ. ແມ່ນຢູ່ ມື້ຄືນນີ້ 11 ໂມງ. ເອີຍ ເວີຍ ແມ່ນຢູ່ ໂຕນີ້ 11 ໂມງຄືນນີ້. ແຕ່ເກົ່າຜູ້ແຊບຜູ້ສາວເຂົ້າຜັບເຂົ້າບາແລ້ວເນາະ. 11 ໂມງກໍມີໃຜ ເຈນນີ້ ບິວລີ້ ບ່າວຕຽງຄືເກົ່າ. ມັບໆຢູ່ ມັນຊັອດອັນນີ້. ແສງສີແບບອັນນັ້ນເດ້ ແບບສ່ວນຕົວເດ້. ກໍບໍ່ໄດ້ຄ່ອຍໄປພີ່ນ້ອງ ຕາມທີ່ພໍເຫັນລາວນະ. ບໍ່ໄດ້ວ່າບໍ່ຄ່ອຍແຫຼະ ນອກຈາກວ່າ ຂະໜາດເຂົາຊວນຍັງບໍ່ຢາກໄປ ປານນີ້ຊວນແລ້ວຊວນອີກ ຈົນ ໂອ້ ລູກສາວໄປຮ້ອງຢູ່ຫ້ອງນ້ຳ. ແມ່ນວ່າແລ້ວດອກ. ເງິນໃຊ້ເງິນສອຍເດ້ ເປັນແນວໃດ? ຢູທູບກັບ ກໍພໍໃຊ້ພໍຈ່າຍຢູ່ບໍ່ຊຸມື້ນີ້? ກໍພໍໃຊ້ພໍຈ່າຍບໍ່ ມັນກະທູໆໄທໆໄປແຫຼະ ຮູ້ວ່າມັນນັ້ນກະປະຢັດເອົາເອງ ແຕ່ແບບສ່ວນຕົວແບບວ່າເຮົາແບບກະໄດ້ຢູ່ ແບບວ່າເຮົາປະຢັດເອງ ແບບວ່າເຮົາກະວ່າເຮົາອົດເອົາຊີ້ນະ. ແຕ່ວ່າບາງເທື່ອກະທີ່ແຫຼະ ແບບເອື້ອຍນ້ອງ ແບບວ່າເຂົາກະໂທມາຢືມ ແບບວ່າຢືມໂຕນັ້ນໂຕນີ້ລະ ກໍມານັ່ງຄຽດແລ້ວບັດນີ້. ມາຄຽດແບບວ່າເຮົາຈຳກັດເງິນເຮົາຫັ້ນນະ. ເຮົາຊິບໍ່ໃຫ້ເພິ່ນບໍ່ໄດ້ບັດນີ້. ບໍ່ໃຫ້ກໍບໍ່ໄດ້ອີກ ກໍອີ່ຕົນເຂົາອີກ. ບໍ່ໃຫ້ບັດເອື້ອຍນ້ອງເຈົ້າຂອງຊີ້ນະ ມັນກໍຜູ້ນີ້ເອົາແສນ ຜູ້ນີ້ເອົາ 2 ແສນ ເອົາໄປມາແລ້ວເງິນເຮົາກຳນົດໄວ້ວ່າເຮົາຊິໄວ້ໃຊ້ນີ້ ເພິ່ນພັດໄປຊະຈັ່ງຊີ້ ກໍຄິດຢູ່ ໂຕນີ້ກໍຄຽດຢູ່. ເຮົາແບບວ່າເຮົາແບບວ່າ ແບບເຮົາມີຈຳກັດ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ຄັນລາຍໄດ້ເຮົາມັນຈຳກັດ. ແມ່ນ ບັດເຮົາ ແລ້ວເຮົາປະຢັດບັດນີ້. ປະຢັດ ປະຢັດໃຊ້ແລ້ວບັດຖືກໝູ່ມາຢືມ. ແມ່ນ ຕົວເອງບໍ່ໄດ້ໃຊ້ ພັດໝູ່ມາຢືມໄປຊີ້ນະ. ບໍ່ໃຫ້ກໍບໍ່ໄດ້ອີກ. ຢືມຄືນໄວໄຄຢູ່ໄດ໋ເນາະ. ໂອ້ ບໍ່ເຫັນວີ່ແວວເລີຍ. ໂອ້ ຢືມເງິນນີ້ ບໍ່ເຫັນວີ່ແວວເລີຍ ຈັກເຂົາ ຫຼາຍເລື່ອງຫຼາຍ. ວ່າຄັນເຮົາພໍມີນີ້ ເຮົາກໍບໍ່ຊີຣຽສດອກເນາະ. ແມ່ນ ເຂົ້າໃຈ ເຂົ້າໃຈ. ແບບວ່ານັ້ນ ແຕ່ວ່າບາງທີເຮົາບັດບໍ່ມີຢູ່ແລ້ວ ໝູ່ເພິ່ນມາຢືມ ຊິບໍ່ໃຫ້ ບັດຊິວ່າຂີ້ຕິ້ວຂີ້ໜຽວອີກ. ຄົນທີ່ບັດອັນນັ້ນບັດເອື້ອຍນ້ອງຊີ້ນະ. ມັນກໍເລີຍແບບວ່າຕັດບໍ່ໄດ້ ບາງເທື່ອແບບເງິນມີຢູ່ລ້ານໜຶ່ງ ອີ່ຫຍັງປະມານນີ້ ບັດໂທຕະລິງຕິງມາຊັກ ມຶງມີເງິນບໍ່ວະ? ຍັງ ສົມເດ້ ເອົາສົມໃຫ້ ເອົາສົມໝູ ເນາະ. ເອົາແລ້ວຊະ ສົມຄວນແກ່ເວລາເນາະ. ມື້ໜ້າຈັ່ງເລົ່າກັນໃໝ່ ມື້ອື່ນມື້ຮືຈັ່ງວ່າກັນອີກ. ພໍແລ້ວ ຍາວແລ້ວນີ້ກໍໄດ້ ຍາວຍືດເລີຍ ດຽວຊິບໍ່ມີຄຳເວົ້າຄຳວ່າ. ຟັງເບິດມື້ກໍບໍ່ເບິດໄດ້ທ່ານ. ໂອ້ ເຂົ້າໃຈ ເຂົ້າໄດ້ເຂົາເຫັນນະ. ເລີ່ມແລ້ວນີ້ ເລີ່ມແລ້ວນີ້ ກໍເບິ່ງນີ້ ຫາກໍໄດ້ຈັກ 10 ເປີເຊັນ. ດີແລ້ວ ພາເຂົ້າມາກ່ອນ ຫາກໍໄດ້ຈັກ 10 ເປີເຊັນ ມາກ່ອນນະ. ໂອ້ຍ ເຈົ້າ ຊັ້ນເອົາໄປຮອດນ້ຳຫູນ້ຳຕາໄຫຼໄປຈັກໜ້ອຍເນາະ. ໂອ້ ເບິ່ງກ່ອນ ເບິ່ງກ່ອນ ໂຕນີ້ບໍ່ປານໃດແລ້ວ. ໂອ້ ມັນຫາກມີ ເຮົາເວົ້າໄປຫຼາຍ ມັນຖືກຈຸດ ມັນຖືກຈຸດມັນເນາະ. ຖ້າຕອນໃໝ່ໆອະ ອາດຈະມີ ແຕ່ວ່າໃນຕອນນີ້ ໂອ້ຍ ກະມີແຕ່ແບບ ໂອ້ ຖາມມາແບບ ໂອ້ ຕອບໄດ້ປຸບໆໆເລີຍແຫຼະ. ແຕ່ກີ້ອາດຈະແບບຕອບແລ້ວກະແບບງຽບໄປ ແບບເວົ້າບໍ່ໄດ້ນະ. ແຕ່ດຽວນີ້ ໂອ້ຍ ຖາມມາໂລດ ປຸບໆໆ ຈຳໄດ້ເບິດ. ໂອເຄ ຊະ ຢູ່ດີມີແຮງພີ່ນ້ອງເອີຍ ທາງນີ້ກະ ໂອ້ຍ ສະບາຍດີ ສະບາຍດີເດີ. ແລ້ວຈັ່ງວ່າກັນ. ເອີ ທາງນັ້ນກິນເຂົ້າ ທາງນັ້ນ ເຂົ້າກັນ. ວັນທີ 24 ເຈີກັນຕິ. ແມ່ນແລ້ວ ວັນທີ 24 ເດີ. ແນ່ເພິ່ນບອກໄດ້ ຫາແລ້ວເດ້ ບອກໄວ້ເດ້. ຢ່າລືມເດີ ຢ່າລືມນີ້ແຫຼະ. ເນາະ ງານຜູ້ໃຫຍ່ເດ້ມີບໍ່? ບອກໄວ້ແລ້ວເນາະ. ຈັກຊິວ່າແນວໃດແຫຼະ. ຟັງເບິ່ງຕົວຈິງກ່ອນ. ຈັກຊິເຮັດຫຍັງສູ່ໝູ່ສູ່ພວກກິນ. ບໍ່ໄດ້ເຮັດແຕ່ຫຶງລະ ບໍ່ໄດ້ເຮັດແຕ່ຫຶງ. ແຕ່ຫຶງລະ. ປີລະເທື່ອ ປີລະເທື່ອບໍ່ໄດ້ເຮັດແຕ່ຫຶງນະ. ປີກາຍນີ້ບໍ່ຈັດເນາະ. ປີກາຍນີ້ບໍ່ໄດ້ເຮັດ ປີກາຍ ຊື້ເຄ້ກ ຝົນຕົກຊ້ຳບໍ່? ຈັ່ງໃດນີ້ແຫຼະ. ຊື້ເຄ້ກກະເປື່ອຍຊ້ຳນະ ເຄ້ກກະຊື້ມາແຕ່ໂຣບິນສັນ. ແຕ່ບາງທີຍັງ ເຮົາກະຖຽງວ່າຊິມາແລ້ວ ກະອີ່ແມ່ໂທເບິ່ງກ່ອນວ່າ. ເອີ ເພາະວ່າຢູ່ພຸ້ນແລ້ວກໍເວລາເລີຍ. ເອົາ ກຳລັງກິນຕຳເຫັດ ກຳລັງກິນເຂົ້າແລງພີ່ນ້ອງເອີຍ. ຄຸຍກັນຈົນຄ່ຳຈົນມືດລະ ທາງນີ້ກໍໄດ້. ເອົາ ປະມານນີ້ແຫຼະ ຢູ່ດີມີແຮງ. ບ່າວລີກໍກຳລັງກັບມາແຕ່ພາຕູ້ແມ່ໄປຟອກໄຕ ແລ້ວກໍມາຖາມໄຖ່ສາວທອງນຳແດ່ ຖາມສາລະສຸກທຸກກັນ ຖາມໄຖ່ກັນພີ່ນ້ອງ ເພາະວ່າເຫັນກັນຕະຫຼອດກໍບໍ່ໄດ້ຄ່ອຍຖາມແບບຈິງໆຈັງໆຫັ້ນນະ ໄປຖາມຫຼິ້ນຖາມຫົວກັນໄປ. ຢູ່ດີມີແຮງ ໄປລະພີ່ນ້ອງ ແນວໃດກະຈັ່ງວ່າກັນ ບາຍບາຍ ເຈີກັນໃໝ່ ໂດຍ.